ດີພໍ່ແມ່ພີ່ນ້ອງ ມື້ນີ້ເຮົາກໍໄດ້ໜໍ່ໄມ້ມາເນາະ ພໍດີວ່າຊິເອົາມາຕົ້ມເລີຍ ພໍດີວ່າລູກບ້ານເພິ່ນໃຫ້ມານະ. ອັນນີ້ກໍຈະເປັນລູກບ້ານເພິ່ນໃຫ້ມາ ແບບວ່າຈັກມາຮຽບຮ້ອຍນະ ແບບນີ້ມັນຫຼາຍ ພີ່ໆລູກບ້ານເພິ່ນເລີຍແຕ່ງແບ່ງມາໃຫ້. ມື້ນີ້ເຮົາກໍເລີຍວ່າຊິຕົ້ມຢູ່ໃນໜ້າງານເນາະ ຕົ້ມສຸກແລ້ວກໍຈັ່ງຊິເອົາເມືອໄວ້ແກງຢູ່ຫ້ອງ. ດຽວເປີດນ້ຳໃສ່ກ່ອນ. ນີ້ ອັນນີ້ກໍຈະເປັນໝໍ້ແດງ ແລ້ວກໍເທໜໍ່ໄມ້ລົງໄປເລີຍ. ໜໍ່ໄມ້ອັນນີ້ກໍຈະເປັນໜໍ່ໄມ້ຫວານ ບໍ່ແມ່ນໜໍ່ໄມ້ຂົມເດີ ໜໍ່ໄມ້ຫວານເນາະ ແຕ່ຕົ້ມມັນກໍຊິສຸກແປັບດຽວ ມັນກໍຊິຈືດຫັ້ນນະ ຈືດແລ້ວມັນກໍຊິກິນງ່າຍ. ນີ້ ເຮົາກໍຊິໃສ່ນ້ຳລົງໄປເລີຍ. ມີໃຜເຄີຍກິນແກງໜໍ່ໄມ້ແດ່ ພໍ່ແມ່ພີ່ນ້ອງ? ຖ້າເປັນແກງໜໍ່ໄມ້ເນາະ ແກງຕອນທ່ຽງໆແບບນີ້ນີ້ແຊບ ແຊບແຮງເລີຍແຫຼະ. ແລ້ວກໍກິນຫຼາຍໆຄົນ ຖ້າຢູ່ເມືອງລາວນະ ຢູ່ບ້ານຫັ້ນກໍຊິກິນແກງຍາມທ່ຽງໆ ແກງສູ່ກັນກິນແບບຫຼາຍໆຄົນເນາະ ຂ້າງບອກຂ້າງບ້ານ ມາກິນນຳກັນ ແຊບ. ຍາດກັນກິນນີ້ແຊບຄັກຂະໜາດ. ອັນນີ້ໜໍ່ໄມ້ແບບມັນແຮມຄືນເນາະ ຖ້າໜໍ່ໄມ້ນອນຄືນນີ້ມັນຊິເປັນແບບນີ້ໂລດ ສີມັນກໍຊິຕ່າງນະ ມັນກໍຊິແຂງອີກນີ້. ຖ້າໜໍ່ໄມ້ເຮົາໄດ້ໃໝ່ໆສົດໆ ມັນກໍຊິບໍ່ເປັນແບບນີ້ເດ້ພໍ່ແມ່ພີ່ນ້ອງ ມັນຊິອ່ອນເນາະ. ອັນນີ້ໜໍ່ໄມ້ແຮມຄືນ ແຕ່ກະຂໍຂອບຄຸນພີ່ໆລູກບ້ານເພິ່ນເດີທີ່ໃຫ້ມາເນາະ ພໍໄດ້ກິນໄດ້ຢາກນຳ ບໍ່ໄດ້ແຕ່ເງິນຢ່າງດຽວ ຂອງກິນຂອງຢາກ ເສື້ອຜອກເສື້ອຜ້າກໍໄດ້ນຳພີ່ໆລູກບ້ານເພິ່ນ. ດຽວເຮົາກໍໄປຕໍ່ກັນຢູ່ປັກໄຟເລີຍພໍ່ແມ່ພີ່ນ້ອງ ບາດນີ້. ອັນນີ້ເຮົາກໍສຽບປັກໄຟແລ້ວຮຽບຮ້ອຍເນາະ ກໍຝາປິດບາດນີ້ ປິດໄວ້ບາດນີ້ ດຽວມັນກໍພົດພໍ່ແມ່ພີ່ນ້ອງ ລໍອີກປະມານ 15 ນາທີເນາະ 15 ນາທີມັນພົດ. ພໍມັນພົດແລ້ວກໍເຮົາໄປເທນ້ຳອອກ. ຖ້າວ່າເປັນໜໍ່ໄມ້ຂົມນະ ຖ້າເປັນໜໍ່ໄມ້ຫວານເຮົາເທອອກກໍໄດ້. ຖ້າເປັນໜໍ່ໄມ້ຫວານເທອອກຢູ່ລອບໜຶ່ງພໍ. ຖ້າເປັນໜໍ່ໄມ້ຂົມຕ້ອງເທອອກປະມານສາມນ້ຳເນາະ ມັນຈັ່ງຊິຫາຍຂົມ. ນີ້ແຫຼະ ອັນນີ້ກໍຈະເປັນກັບຂ້າວແລ້ວມື້ນີ້. ແລງມື້ນີ້ກໍຊິໄດ້ກັບເຂົ້າເປັນແກງໜໍ່ໄມ້ກັນ. ສ່ວນຫຼາຍທີ່ບໍ່ຄ່ອຍໄດ້ຖ່າຍຄລິບຢູ່ໃນຫ້ອງພໍ່ແມ່ພີ່ນ້ອງຍາກເນາະ ໜຶ່ງມາລູກຊາຍມັນກວນ ຖ່າຍຄລິບກໍບໍ່ໄດ້ວົນເລີຍ. ພໍຕັ້ງກ້ອງປຸບ ລູກຊາຍກໍຊິຄານມາໃສ່ນະ ກໍເລີຍບໍ່ຄ່ອຍໄດ້ຖ່າຍເນາະ. ທີ່ຈິງກໍຢາກຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເຫັນເນາະ ຕອນກິນເຂົ້າ ຕອນນີ້ກິນເຂົ້າກໍຍັງສະຫຼັບກັນກິນ ສະຫຼັບກັນ ອັນນີ້ ອຸ້ມລູກ ລ້ຽງລູກຫັ້ນແຫຼະ. ຈຸດນີ້ກໍຈະເປັນໝ່ອງພັກໝ່ອງເຊົາເນາະ ນອນພັກຜ່ອນ ແຕ່ສ່ວນຫຼາຍບໍ່ໄດ້ນອນດອກພໍ່ແມ່ພີ່ນ້ອງ. ບາງຄັ້ງກໍຕັດຄລິບເນາະ ຕັດຄລິບລົງຊ່ອງຕໍ່ໆນຳເດີ. ຜູ້ໃດເຂົ້າມາເບິ່ງຊ່ອງນີ້ແລ້ວເນາະ ຢາກໄປເບິ່ງກໍໄດ້ເນາະ ໃນຊ່ອງຕໍ່ໆ. ອັນນີ້ກໍຈະເປັນວິທະຍຸ ວ່າຊິພາກັບບ້ານນີ້ພໍ່ແມ່ພີ່ນ້ອງ ວ່າຊິພາກັບບ້ານເນາະ ວ່າຊິເອົາໄປໃຫ້ແມ່ເນາະ. ຊ່ວງກ່ຽວເຂົ້ານີ້ ທາງລາວເຮົາກໍ ເຂົາຊິມັກແບບເປີດວິທະຍຸຕາມທົ່ງໄຮ່ທົ່ງນາ ກໍບໍ່ໄດ້ພາກ. ອັນນີ້ກໍຈະເປັນກະເປົາຂອງພີ່ໆລູກບ້ານເພິ່ນໃຫ້ມາ ແຕ່ບໍ່ທັນເອົາກັບດອກ ມີແຕ່ຂອງນີ້ ເສື້ອຜ້າຫຼາຍ. ຈຸດນີ້ກໍຈະເປັນເຄື່ອງມື ເຄື່ອງມືແບບເຮົາສ້ອມນັ້ນສ້ອມນີ້ຂອງເຮົາແຫຼະ. ອັນນີ້ກໍເປັນໝໍ້ຫຸງເຂົ້າ ໝໍ້ຫຸງເຂົ້າກໍຈະເປັນຂອງລູກບ້ານ ເພິ່ນແບບບໍ່ໃຊ້ຫັ້ນນະ ເພິ່ນຖິ້ມ ເຮົາກໍເກັບມາ ເກັບມາສະສົມໄວ້ ອັນໃດດີ ອັນໃດບໍ່ດີ ເຮົາກໍແຍກໆກັນບາດແລ້ວຫັ້ນ ສະສົມມາໄວ້ກ່ອນ. ຄືແບບນີ້ນີ້ ມີແຕ່ໂຕບໍ່ນີ້ ມີແຕ່ໂຕນີ້ ໃສ່ບໍ່ມີ. ດຽວລອບໜ້າພີ່ໆລູກບ້ານເພິ່ນຖິ້ມນີ້ ບາງທີໂຕມັນເສຍ ໃສ່ມັນຍັງດີເນາະ ເຮົາກະຊິເອົາມາໄວ້ໃສ່ກັນໄດ້. ອັນນີ້ພັດລົມກໍຂອງພີ່ລູກບ້ານເພິ່ນ ຍັງບໍ່ທັນເອົາກັບຫ້ອງດອກ ເອົາໄວ້ນີ້ກ່ອນ ດຽວເຮົາກະຊິເອົາກັບ ເພາະວ່າຕອນນີ້ຂອງໃນຫ້ອງມັນຫຼາຍແຮງຫັ້ນນະ ຫຼາຍໂພດຫຼາຍວ່າ. ເລີ່ມຮ້ອນແລ້ວ ເລີ່ມຮ້ອນແລ້ວ. ອັນນີ້ກໍຈະເປັນນ້ຳປະປານະ ທີ່ເອົາຕົ້ມ ເອົານ້ຳປະປາຕົ້ມເນາະ ບໍ່ໄດ້ເອົານ້ຳແບບນ້ຳສະອາດ. ອັນນີ້ກໍຈະເປັນນ້ຳປະປາ ແຕ່ວ່ານ້ຳກິນກໍຊິຊື້ເອົານ້ຳກິນ. ຖ້າເປັນນ້ຳຕົ້ມແບບນີ້ຫັ້ນ ກໍຊິເອົານ້ຳປະປາ. ເຂົ້າມາເບິ່ງຄລິບນີ້ແລ້ວ ກໍຢ່າລືມກົດໄລ ກົດແຊ ກົດຕິດຕາມແດ່ເດີພໍ່ແມ່ພີ່ນ້ອງ. ລໍໄປເບິ່ງຕິດຕາມຊົມເນາະ ຕອນມັນໂພດ ຕອນນ້ຳມັນເດືອດ. ນີ້ ຕອນນີ້ກໍເດືອດແລ້ວຮຽບຮ້ອຍ ໜ້າຕາກໍຊິປະມານນີ້ແຫຼະພໍ່ແມ່ພີ່ນ້ອງ. ນີ້ເນາະ ໜ້າຕາກໍຊິປະມານນີ້ແຫຼະ ໜໍ່ໄມ້ທີ່ຕົ້ມມື້ນີ້ສຸກແລ້ວຮຽບຮ້ອຍ. ສຳລັບຄລິບນີ້ກໍຈົບໄວ້ສ່ຳນີ້ ດຽວເຈີກັນໃໝ່ໃນຄລິບໜ້າ.